ສະບາຍດີທຸກຄົນ, ມື້ນີ້ຊິມາແກ້ເລກ ປ.5 ເນາະ ຢູ່ໜ້າ 56 ມາແກ້ເລກໂຈດ ຈະແກ້ສາມບັ້ງມື້ນີ້ເນາະ. ບັ້ງທີໜຶ່ງ ມີສາຍໄຟສີຟ້າກັບສີຂຽວ, ຄວາມຍາວຂອງສາຍໄຟສີຟ້າແມ່ນ 6 ແມັດ, ຄວາມຍາວຂອງສາຍໄຟສີຂຽວແມ່ນ 5/3 ເທື່ອຂອງສີຟ້າ. ຖາມວ່າຄວາມຍາວຂອງສາຍໄຟສີຂຽວແມ່ນຈັກແມັດ? ຄວາມຍາວຂອງສາຍໄຟສີຂຽວນີ້ມັນແມ່ນເທົ່າ 5/3 ເທື່ອຂອງສີຟ້າ, ຂອງສີຟ້າມັນຍາວ 6 ແມັດເນາະ. ເລກສ່ວນທີ່ວ່າຈຳນວນພູດຫຼາຍກ່ອນພູດ ແມ່ນເລກສ່ວນທີ່ຫຼາຍກ່ອນໜຶ່ງເນາະ, ຫຼາຍກ່ອນໜຶ່ງເທື່ອ 6 ແມັດນີ້ ກໍໝາຍຄວາມວ່າ ອັນສາຍໄຟສີຂຽວມັນຈະຍາວຫຼາຍກ່ອນສາຍໄຟສີຟ້າເນາະ ຖ້າເຮົາໄປຊອກນະ. ສະນັ້ນ ເຮົາຕ້ອງມາເຮັດເລກຄູນເນາະ, ເອົາ 5/3 ນີ້ມາຄູນດ້ວຍ 6 ແມັດ. ເຮົາຈະມາຕອບຄວາມຍາວຂອງສາຍໄຟສີຂຽວມີເທົ່ານີ້ແມັດເນາະ. ນີ້ເອົາ 6 ແມັດມາຄູນດ້ວຍ 5/3 ເທົ່າ 6 ຄູນ 5/3 ເນາະ. ເຮົາຮຽນມາແລ້ວເດ້ ຫຼັກການຄູນຈຳນວນຖ້ວນກັບເລກສ່ວນ, ເອົາຈຳນວນຖ້ວນຄູນຈຳນວນພູດເນາະ, ຫານພູດຄືເກົ່າ. ເຮົາບໍ່ຄູນໄປເນາະ, ຄູນໄປແລ້ວຍັງຊິມາຫານ ມັນຊັກຊ້າເສຍເວລາ. ສະນັ້ນເຮົາແຍກ 6 ນີ້ອອກມາເປັນສ່ວນຄູນ ໃຫ້ມີ 3 ຄືກັບ 3 ຢູ່ກອງເນາະ. 6 ເທົ່າ 2 ຄູນ 3 ເດ້ ແລ້ວມາຄູນ 5 ນີ້ ສ່ວນ 3 ຄືເກົ່າ. ແລ້ວເຮົາກັດຈ້ອນ 3 ກັບ 3 ຖືວ່າອັນນະ ພູດຂອງມັນກໍເປັນ 1 ເນາະ, ນີ້ 2 ຄູນ 5 ເປັນ 10, 10 ສ່ວນ 1 ກໍອອກ 10 ຄືເກົ່າ, ອອກ 10 ເນາະ. ໝາຍຄວາມວ່າເຮົາຂຽນແມັດຢູ່ນີ້ ແລ້ວບ່ອນນີ້ເຮົາບໍ່ໄດ້ຂຽນເນາະ, ບໍ່ຂຽນ ເຮົາມາຂຽນວ່າສຸດທ້າຍ ເຮົາຈະໃສ່ວົງເລັບໄວ້ເນາະ ຫົວໜ່ວຍແມັດນີ້. ໝາຍຄວາມວ່າສາຍໄຟສີຂຽວມັນຈະຍາວ 10 ແມັດ, ສາຍໄຟສີຟ້າມັນຍາວ 6 ແມັດ. ສາຍໄຟສີຂຽວນີ້ມັນເທົ່າ 5/3 ເທົ່າກັບ 6 ແມັດນີ້, ເອົາມາຄູນອອກມາ ມັນກໍຫຼາຍກວ່າ 6 ແມັດ ກໍເລີຍຖືກຕ້ອງ. ຂໍ້ສອງ ເມື່ອຫຸງເຂົ້າໃຫ້ສຸກ, ເຂົ້າສຸກມັນຈະມີນ້ຳໜັກ 11/5 ເທື່ອຂອງເຂົ້າສານ. ຖ້າຫຸງເຂົ້າກໍຕ້ອງແມ່ນຫຸງເຂົ້າສານເນາະ, 450 ກຣາມ ຈະໄດ້ເຂົ້າສຸກຈັກກຣາມ? ອັນນ່າ ເຂົ້າທີ່ວ່າຫຸງແລ້ວນີ້ ມັນເທົ່າ 11/5 ເທື່ອຂອງເຂົ້າສານນະ. 11/5 ນີ້ກໍໝາຍຄວາມວ່າເປັນເລກສ່ວນທີ່ວ່າຫຼາຍກວ່າໜຶ່ງເນາະ, ຈຳນວນພູດຫຼາຍກວ່າພູດ ເປັນເລກສ່ວນທີ່ຫຼາຍກວ່າໜຶ່ງ. ສະນັ້ນ ເຂົ້າທີ່ຫຸງແລ້ວຫັ້ນນະ ມັນຕ້ອງນ້ຳໜັກຫຼາຍກວ່າ 450 ກຣາມ. ສະນັ້ນເຮົາກໍເຮັດເລກຄູນອີກຕົວນີ້, ເຮົາເຮັດເລກຄູນເນາະ. ມາຕອບ ຖ້າຫຸງເຂົ້າ 450 ກຣາມ ຈະໄດ້ເຂົ້າສຸກເທົ່ານີ້ກຣາມ, ກໍເອົາ 450 ກຣາມມາຄູນດ້ວຍ 11/5 ເນາະ, ຕາມຫຼັກການ ເອົາຈຳນວນຖ້ວນຄູນຈຳນວນພູດ ຫານພູດເກົ່າ. ແທນທີ່ເຮົາຊິຄູນໄປ ເຮົາບໍ່ຄູນເນາະ, ຄູນແລ້ວມາຫານເສຍເວລາເຮົາ. ເຮົາຫາວິທີແຍກ 450 ນີ້ ໃຫ້ມັນມີສ່ວນຄູນແມ່ນ 5 ຢູ່ຫັ້ນ ເພື່ອຂັດຈ້ອນກັບ 5 ເນາະ. ເພາະວ່າທ້າຍເປັນ 0 ກັບ 5 ມັນຈະຫານຂາດທັງ 5 ເລີຍ. ເຮົາແຍກອອກມາແລ້ວມັນໄດ້ 90 ຄູນດ້ວຍ 5 450 ນີ້ເນາະ. ແລ້ວກໍມາຄູນດ້ວຍ 11 ຂັດຈ້ອນ 5 ກັບ 5 ເຫຼືອ 90 ຄູນໃຫ້ 11 ອອກຄືເກົ່າ ໄດ້ 90 ກຣາມ. ໝາຍຄວາມວ່າ ເອົາເຂົ້າສານ 450 ກຣາມໄປຫຸງແລ້ວຈະໄດ້ເຂົ້າສຸກແມ່ນ 990 ກຣາມເນາະ, ເພາະວ່າເຂົ້າສຸກມັນຈະມີເຂົ້າສານກັບນ້ຳນຳເດ້ເນາະ, ມັນສຸກແລ້ວມັນຈະໄດ້ນ້ຳໜັກຫຼາຍກ່ອນເຂົ້າສານທີ່ເຮົາໄປຫຸງນະ. ຂໍ້ສາມ ບາດນີ້ ຢູ່ເຮືອນຂອງນາງແສງມີແມວເກີດໃໝ່ ນ້ຳໜັກ 1 ເດືອນ ແມ່ນ 420 ກຣາມ ແລ້ວນ້ຳໜັກຫຼັງເກີດໄດ້ 2 ເດືອນ, ບາດນີ້ 2 ເດືອນເພິ່ນກໍມາຊັ່ງຢູ່ ໜັກຢູ່ 980 ກຣາມ. ແລະເພິ່ນຖາມມັນເປັນຈັກເທື່ອຂອງນ້ຳໜັກຫຼັງເກີດໄດ້ 1 ເດືອນນະ. ເກີດ 2 ເດືອນນີ້ມັນຈະມີນ້ຳໜັກເຂົ້າຈັກເທື່ອ? ເກີດໃນ 1 ເດືອນ ກໍໝາຍຄວາມວ່າ 980 ນີ້ມັນຊິມີຈັກເທື່ອຂອງ 420 ນະ? ຄັນວ່າເວົ້າເປັນເທື່ອ ມັນບໍ່ແມ່ນເລກຄູນອີກແລ້ວນະ ມັນຈະເປັນເລກຫານ. ບາດນີ້ເຮົາຈະເອົາ 980 ມາຫານໃຫ້ 420 ນະ. ເຮົາໄປຕອບວ່ານ້ຳໜັກແມວຫຼັງເກີດໄດ້ 2 ເດືອນ ຈະເປັນເທົ່ານີ້ເທື່ອຂອງນ້ຳໜັກແມວທີ່ເກີດໄດ້ 1 ເດືອນເນາະ. ເອົາມາຫານ ເອົາມາຕັ້ງຫານ 980 ຫານ 420 ໄດ້ສອງເທື່ອ 2 ຄູນນີ້ອອກ 840 ມາລົບອອກເສດຢູ່ 140. ຖ້າເຮົາຫານຕໍ່ໄປ ມັນກໍຈະເສດ 140 ໄປຕະຫຼອດເນາະ ຕື່ມສູນຈຸດແລ້ວຫານໄປນະ ມັນຈະເປັນເລກເສດ ເສດບໍ່ສິ້ນສຸດ. ສະນັ້ນເຮົາບໍ່ເຮັດເປັນເລກເສດ ເຮົາຈະໄປເຮັດມາເປັນຈຳນວນສ່ວນເນາະ. ເອົາ 2 ນີ້ ແລ້ວກໍເອົາ 140 ສ່ວນໃຫ້ 420 ຫານໃຫ້ 10 ເນາະ. ອັນນີ້ເຮົາຄັດຈ້ອນໃນການຫານໃຫ້ 10 ວ່າຊະ ຍັງເຫຼືອ 14 ສ່ວນ 42. ອັນນີ້ກໍຄັດຈ້ອນໄດ້ອີກເນາະ 14 ນີ້ກໍແຍກອອກມາເປັນ 7 ຄູນ 2 42 ນີ້ກໍ 6 7 42 ຍອດ 7 ກັບ 7 ແລ້ວຍັງ 2 ກັບ 6 ເຮົາສາມາດຄັດຈ້ອນໄດ້ອີກ 6 ນີ້ມັນ 2 ຄູນ 3 ນີ້ ຄັດ 2 ກັບ 2 ເນາະ ຢູ່ໃນໃຈເຮົາເອົາ ຍັງເຫຼືອທາງເທິງນີ້ເຫຼືອ 1 ສ່ວນ 3 ຄືເກົ່າເນາະ. ເວົ້າລວມແລ້ວ ແມວ 2 ເດືອນນະ ຈະໜັກ 1 ສ່ວນ 3 ເທື່ອຂອງບັນດານ້ຳໜັກແມວທີ່ໄດ້ 1 ເດືອນນະ ມັນເປັນເທື່ອເດ້. ແມວມັນກິນເຂົ້າ ມັນກໍນັບມື້ນັບໃຫຍ່ໄປນະ ນ້ຳໜັກກໍເພີ່ມຂຶ້ນເດ້. ມັນຈະເປັນ 2 1 ສ່ວນ 3 ເທື່ອຂອງນ້ຳໜັກແມວທີ່ໄດ້ 1 ເດືອນ ນ້ຳໜັກແມວ 2 ເດືອນຫັ້ນເນາະ. ເອົາພະຍາຍາມເບິ່ງຄືນເນາະ ມັນຈຶ່ງຈື່ ເບິ່ງຫຼາຍເທື່ອ.